ພາໄປຍ່າງເບິ່ງຂົວ ຂົວທີ່ເພິ່ນເຮັດລະມ້ຽນໃຫ້ຫຼານເພິ່ນຍ່າງຫຼິ້ນຕອນແລງ. ແລ້ວກະທາງນີ້ກະມີຄອງສາຍໄກ່ນຳເດ້ ທາງນີ້ກະມີຄອງສາຍໄກ່ ນີ້ຝັ່ງນີ້ຄອງສາຍໄກ່ນ້ອຍ ອັນນີ້ທາງນີ້ເປັນໜອງ ແລ້ວມັນກະໂຄ້ງມາ ມາທາງນີ້ ອ້ອມມາ ແລ້ວກະມາຕໍ່ກັນມາຮອດພີ້ ອັນນີ້ກະເປັນໜອງ ນີ້ຖ່າຍໄປໃຫ້ເພິ່ນເບິ່ງເນາະ ເພາະວ່າເພິ່ນຢູ່ໄກແດ່ ກະບໍ່ໄດ້ຄ່ອຍມາອັບເດດໃຫ້ເພິ່ນ. ມື້ນີ້ວ່າງໆ ວັນອາທິດເລີຍມາຖ່າຍວິດີໂອໃຫ້ ສົ່ງໃຫ້ເພິ່ນເບິ່ງ. ອັນນີ້ຕົ້ນໝາກພ້າວກະລຽງກັນໄປຈັ່ງຊີ້ແຫຼະ. ທາງນີ້ກະເປັນຄອງສາຍໄກ່ນ້ອຍອີກ ເພື່ອເອົາເພາະພັນປາ. ເອົາປານິນນ້ອຍລົງຫັ້ນ ບັດມັນໃຫຍ່ແລ້ວກະຕັກຂຶ້ນມາໃສ່ໜອງໃຫຍ່. ອັນນີ້ກະຕົ້ນໝາກເງາະ ໝາກຫຍັງໄປຈັ່ງຊັ້ນລະ ອິນທະຜະລຳ. ອັນນີ້ກະຕົ້ນໝາກເງາະ ໝາກມ່ວງ ກຳລັງຊິໃຫຍ່ ຫາກະປູກໄດ້ປະມານເກືອບປີ. ທາງນີ້ກະມີຕົ້ນໝາກພ້າວຢູ່ກາງເດີ່ນນີ້ພ້ອມ. ອັນນີ້ແມ່ນຄອງສາຍໄກ່ນ້ອຍ ນີ້ລູກປາມັນກະມາ ມີຫຼາຍຢູ່. ນີ້ຄອງສາຍໄກ່ ອັນນີ້ອະນຸບານປາ ເພິ່ນກະເລີ່ມໃຫຍ່ແລ້ວເດ້ ຮອດສາມສີ່ດິ້ວລະ ຫຼາຍເຕີບລະ. ບາດນັ້ນກະຈັ່ງຊິໄດ້ດູດນ້ຳອອກ ແລ້ວກະມັນແຫ້ງ ແລ້ວກະຊິຕັກຂຶ້ນລະບາດນີ້ ຕັກຂຶ້ນໄປໃສ່ໜອງໃຫຍ່. ອັນນີ້ກະຂົວ ແລ້ວກະຄອງສາຍໄກ່ທີ່ວ່າເປັນຕໍ່ໃສ່ໜອງ ຕົວນີ້ຈະເປັນຄອງອ່າວໃຫຍ່. ອັນນີ້ປະມານກວ້າງກະ 2 ແມັດ. ໝາກພ້າວໂຊນນີ້ກະແທງຈັນຫຼາຍຕົ້ນລະ ໂຊນນີ້ກະແທງຈັນຫຼາຍຕົ້ນລະ. ມັນກະຊິປະມານນີ້ເນາະ ທຳມະຊາດອ້ອມໆ ແອ້ມໆ. ຊ່ວງນີ້ບໍ່ໄດ້ບິນໂດຣນ ມາຍາມໃດລືມຕະຫຼອດ ລືມຈັບມາ. ນີ້ທາງຈະເປັນຄອງສາຍໄກ່ໃຫຍ່ ກວ້າງ 2 ແມັດນີ້ ຕົວນີ້.